ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ອີກເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ກໍຄືເຂົ້າສູ່ບັນຍາກາດຂອງທຣິບທ່ອງທ່ຽວຊຽງໃໝ່ເນາະ, ກໍຄືຕອນນີ້ເຮົາກຳລັງກິນເຂົ້າແລ້ວເນາະ. ຫຼັງຈາກມື້ຜ່ານມາທີ່ວ່າເຮົາມາຮອດຊຽງໃໝ່ ແລ້ວກະຊິມາສຳພາດເນາະ ຕົວແທນປຸ໋ຍເກົ້າກະເສດນານູນລາຍໃຫຍ່ ທັງເປັນ ເອີ້ນວ່າຄະນະຂອງບໍລິສັດເນາະ ທີ່ວ່າເພິ່ນກະຮ່ວມທ່ອງທ່ຽວກັບເຮົາ ວ່າເພິ່ນມີຄວາມປະທັບໃຈ ແລ້ວກະຮູ້ສຶກແນວໃດແດ່ທີ່ວ່າໄດ້ມາທ່ຽວນຳກັນຄັ້ງນີ້ເນາະ. ສະບາຍດີອາຈານ ແນະນຳຊື່ແດ່ເຈົ້າ. ເຈົ້າ ສະບາຍດີ. ຂ້າພະເຈົ້ານາງ ຄຳຈັດ ໄຊວົງເນາະ ເປັນຕົວແທນປຸ໋ຍເກົ້າກະເສດນາໂນຂອງເມືອງທ່າແຕງ ແຂວງເຊກອງ. ມື້ນີ້ກະດີໃຈຫຼາຍທີ່ໄດ້ມາທ່ຽວຊຽງໃໝ່ ຖືວ່າປະທັບໃຈຫຼາຍທີ່ວ່າໄດ້ມາໃນຄັ້ງນີ້ ກະຄັ້ງແລກທີ່ໄດ້ມານຳບໍລິສັດເພິ່ນເນາະ, ແຕ່ວ່າມາສ່ວນຕົວກະເຄີຍມາຫຼາຍເທື່ອຢູ່ ແຕ່ວ່າມາທາງບໍລິສັດເຮົານີ້ກະ ມັນຈະແຕກຕ່າງກັນກັບເຮົາມາສ່ວນຕົວ ໄປສ່ວນຕົວຕ່າງກັນເນາະ. ແມ່ນ ກະພູມໃຈຫຼາຍຢ່າງ ນັບຕັ້ງແຕ່ເລີ່ມອອກເດີນທາງມາເນາະ, ມື້ຄັ້ງແລກເຮົາກະມານອນຢູ່ຂອນແກ່ນ ແລ້ວກະວັນທີ 9 ເຮົາກະມານັ່ງເຄື່ອງບິນມາຮອດຊຽງໃໝ່ ກະຖືວ່າມ່ວນຊື່ນຫຼາຍ. ແຕ່ວ່າທີມງານທີ່ມານຳກະ ໂອ້ ພູມໃຈຫຼາຍທີ່ວ່າເຂົາເຈົ້າບໍ່ເຄີຍມາຫັ້ນແຫຼະ. ພິເສດແມ່ນເຮົາມາເທື່ອນີ້ ເຮົາຂີ່ຍົນແມ່ນບໍ່? ແມ່ນ ເຮົາຂີ່ຍົນຊຸດນີ້ ເຮົາຖືວ່າໃນບໍລິສັດຂອງເຮົາ ຄັ້ງແລກທີ່ວ່າເພິ່ນພາຂີ່ຍົນມາເນາະ. ສ່ວນຫຼາຍກະເປັນແບບ ແມ່ນ ຈະໄປ ພາຂີ່ລົດບັສບໍ່ ຫຼືວ່າລົດຕູ້ເນາະ? ໄປລົດຕູ້ ຫຼືວ່າລົດບັສ ເພື່ອໄປທ່ຽວກຸງເທບເນາະ ຄືໄປພັດທະຍາ ໄປຈັນທະບູລີ ກະມີແຕ່ຂີ່ລົດບັສ. ແຕ່ວ່າມາມື້ນີ້ເພິ່ນພາຂີ່ເຄື່ອງບິນມາ 30 ທ່ານ. ໂອ້ ຖືວ່າເປັນໂປຣໂມຊັນທີ່ວ່າໃຜໄດ້ມາຊຸດນີ້ຖືວ່າຄຸ້ມແຮງເນາະ. ແມ່ນ ແມ່ນ ຄຸ້ມ ຄຸ້ມ ຄຸ້ມແຮງ ຄຸ້ມເກີນຄຸ້ມເລີຍນະ. ຄືວ່າຜູ້ມານຳເຮົາກະຄືວ່າພູມໃຈແຮງທີ່ວ່າໄດ້ມາແບບນີ້. ບັດນີ້ສະຖານທີ່ທ່ອງທ່ຽວທີ່ເພິ່ນພາໄປນີ້ເປັນຈັ່ງໃດ ສະຖານທີ່ທ່ອງທ່ຽວ? ສະຖານທີ່ທ່ອງທ່ຽວແຕ່ລະບ່ອນກະ ໂອ້ຍເນາະ ມ່ວນຫຼາຍ. ຄືວ່າເຮົາໄດ້ມາທັງໄດ້ມ່ວນ ທັງໄດ້ບຸນ ໄດ້ຂໍພອນແຕ່ລະບ່ອນ ຄືເພິ່ນພາໄປລອຍສຸເທບເນາະ ເມື່ອວານນີ້ເນາະ ໄປລອຍສຸເທບ ແລ້ວກະໄປວັດຢູ່ຫຍັງ ຕາວັນແດງເນາະ ຕາວັນແດງ. ໂອ້ຍ ແບບສຸດຍອດເລີຍຕອນນັ້ນ ເປັນສະຖານທີ່ແບບຮ້ານບັນເທີງເພິ່ນເນາະ. ແມ່ນ ຮ້ານບັນເທີງເພິ່ນ ງາມຫຼາຍ ລະດັບໂລກກໍວ່າໄດ້ເດ້. ແມ່ນ ວ່າສຸດຍອດເລີຍ. ບໍ່ເຄີຍໄປໃດແບບ ຂະໜາດວ່າມື້ນີ້ ມື້ວານນີ້ເປັນພຽງນ້ຳຍ່ອຍເນາະ ນ້ຳຍ່ອຍ ເພາະວ່າເຮົາລົງເຄື່ອງແລ້ວເຮົາກະໄປທ່ຽວໂລດ ມັນກະມີເວລາໜ້ອຍເນາະ. ມື້ນີ້ເປັນມື້ທີ່ວ່າເຮົາໄປທ່ຽວແບບ 100% ເນາະ. ແມ່ນ ຈຸໃຈເລີຍມື້ນີ້. ໂອເຄ ຢາກໃຫ້ທາງອາຈານເນາະ ຝາກສຳລັບຜູ້ໃດຢາກມາທ່ຽວແບບເຮົານະ. ກະຈະຝາກທາງທີມງານທີ່ບໍ່ທັນໄດ້ມາເນາະ ກະຢາກໃຫ້ມາທ່ຽວນຳກັນເດີ ທີ່ວ່າມາໃນຄັ້ງນີ້ປະທັບໃຈຫຼາຍ ແລ້ວກະມີຄລິບໆຕໍ່ໆໄປອີກ ກະຈະມີທ່ຽວລາວ ທ່ຽວລາວ ແລ້ວກະທ່ຽວຈັນທະບູລີ ກະຍັງຢູ່ເນາະ ຍັງໂປເພິ່ນຢູ່. ເຊີນຊວນມາທ່ຽວນຳກັນເດີ ມ່ວນຫຼາຍ. ຄັນໄດ້ໄປນຳກັນແລ້ວຊິຮູ້ວ່າມັນເປັນແນວໃດ. ໂອເຄ ຂອບໃຈຫຼາຍອາຈານ.